ຳລັງເດີນທາງໄປພູເຂົາຄວາຍ ພາແຂກໄປທ່ຽວພູເຂົາຄວາຍມື້ນີ້ນະ ມາຮອດດອນໂໜນແລ້ວເດີ. ສະບາຍດີທຸກຄົນ ມາຮອດແລ້ວເດີ ວັດປ່າພູເຂົາຄວາຍເນາະ. ມາຮອດແລ້ວ ມາຮອດຂຶ້ນມາພູທຳອິດ ກະຈະມີຢູ່ ມັນຈະເປັນສາມແຍກສາມແງ່ມຢູ່ຫັ້ນ. ອັນນີ້ເຮົາແຍກມາທາງເບື້ອງຂວາ ທາງເບື້ອງຂວາເນາະ ທາງເບື້ອງຂວາ. ດຽວຈະໃຫ້ເບິ່ງບັນຍາກາດມາທາງເບື້ອງຂວາ ໄປທາງເບື້ອງຊ້າຍກະຈະມີຂຶ້ນໄປເບິ່ງຫໍພະພຸດທະຮູບຢູ່ເບື້ອງນັ້ນອີກ. ແຍກຂຶ້ນໄປເບື້ອງຊ້າຍເນາະ ຈະມີສອງທາງແຍກ. ຕອນນີ້ຂຶ້ນມາຮອດພີ້ລະ. ຂຶ້ນມາຮອດນີ້ປຶບ ກໍຈະເຫັນນີ້ ມີລານຈອດລົດ ແລ້ວກະມີຮ້ານຄ້າເພິ່ນຂາຍເຄື່ອງບູຊາ ເຄື່ອງດື່ມ ເຄື່ອງຫຍັງຕ່າງໆເນາະ ເຄື່ອງໃຊ້ຂອງສອຍ. ແລ້ວກະທາງເບື້ອງຂວາກໍຈະມີກຸຕິ ຫຼືວ່າ ແລ້ວກະຫໍພາມ ເພິ່ນຈະມີພາມຢູ່ໃນຫັ້ນ ເຂົ້າໄປສັກກາລະບູຊາໄດ້ເນາະ. ດຽວຊິເອົາພາບໃຫ້ເບິ່ງ. ລູກເຄີຍມາແລ້ວກໍ ເຄີຍມາຈັກເທື່ອລະ? ເອົານ້ຳເອົາເຄື່ອງອີ່ຫຍັງສັງຄະທານຕ່າງໆມາຖວາຍ. ຫຼັງຈາກນັ້ນກໍຈະພາຂຶ້ນໄປເບິ່ງໄປທ່ຽວຊົມ. ນີ້ຈະມີອັນນ່າ ຂັ້ນໄດຂຶ້ນໄປນີ້ເນາະ ເປັນຫ້ອງຂຶ້ນໄປນີ້ ຂຶ້ນໄປຊົມພະພຸດທະຮູບຢູ່ເທິງພຸ້ນ ອັນນັ້ນ ພຸ້ນເທິງໂງ່ນຫີນສູງໆພຸ້ນລະ. ແລ້ວກໍມີເທິງໆ ອັນເປັນສາລາບໍນະ ຫຼືວ່າເປັນກຸຕິ. ອັນນີ້ກໍມາຄັ້ງແລກເນາະ. ສົມຊື່ວ່າວັດປ່າ ແລ້ວກະຢູ່ເທິງພູ ວັດປ່າພູເຂົາຄວາຍນີ້ແຫຼະພີ່ນ້ອງ. ດຽວຕິດຕາມເບິ່ງນຳກັນເນາະ ຈະພາໄປຊົມແຕ່ລະຈຸດ ແຕ່ລະມຸມ ແຕ່ລະບ່ອນວ່າມີຫຍັງແດ່. ຈາກຈຸດລານຈອດລົດຮ້ານຄ້າມາຖ້ຳພະລືສີ ຖ້ຳພະລືສີ ມາໄຫວ້ ມາຂໍພອນ ມາບະ ມາບົນຢູ່ນີ້. ອັນນີ້ຖ້ຳລືສີ ຖ້ຳພະພຸດທະເຈົ້າ ມີພໍ່ປູ່ລືສີ ແລ້ວກະມີພະພຸດທະຮູບ ຢູ່ບ່ອນນີ້ເດີພີ່ນ້ອງ. ແລ້ວກະສາລາວັດໃຫຍ່ຢູ່ເທິງພຸ້ນ. ຂຶ້ນມາທາງນີ້ກໍຈະເປັນຈຸດສູງ ຖືວ່າຈຸດສູງສຸດເລີຍເນາະ. ພຸ້ນແນມເຫັນພະພຸດທະຮູບ ທີ່ວ່າອົງທີ່ວ່າຢືນຢູ່ໄກສຸດຢູ່ພຸ້ນ. ແລ້ວກະອັນນີ້ກະທຳມະຊາດພູເຂົາ ມັນກະຈະມີພະລານຫີນ ໂງ່ນຫີນເນາະ ຢາຍຢູ່ຕາມແຄມປ່າ. ແລ້ວກະອັນນີ້ແມ່ນເປັນສາລາວັດ ສາລາວັດ ເພິ່ນທີ່ວ່າຄູບາໄອ້ຈົວເພິ່ນມີພາລະກິດຂອງສົງ ເພິ່ນກໍຈະຂຶ້ນມາເຮັດຢູ່ພີ້ນີ້ ມີ ຫຼືວ່າມີງານມີກິດຈະການຫຍັງເນາະ ກໍຈະຂຶ້ນມາເຮັດຢູ່ພີ້ ສາລາວັດ. ເປັນເຄີບໂງ່ນຫີນອ້ອມຮອບນີ້ເລີຍ. ຖືວ່າບໍ່ທຳມະດາເນາະ ເພິ່ນມາສ້າງວັດຢູ່ເທິງພູ. ສ່ວນເບື້ອງນີ້ກໍມີຫ້ອງນ້ຳບໍລິການ ເຂົ້າຟຣີຊະ ເພິ່ນບໍ່ໄດ້ເກັບເງິນດອກ. ຫຼືວ່າຊ່ວງເທດສະການຄົນຫຼາຍໆ ເພິ່ນຈຶ່ງເກັບເງິນບໍ່ ຄ່າຫ້ອງນ້ຳກໍໄດ້. ແຕ່ວ່າເຮົາມາຊ່ວງນີ້ມັນມື້ທຳມະດາກໍບໍ່ໄດ້ເກັບ.